ປາໂທ້ ລາວລ້າງຖ້ວຍພີ່ນ້ອງເອີຍ ບ່ອນນ້ຳລາວລ້າງຖ້ວຍ ນ້ຳແບບນີ້ເລີຍ. ແມ່ຈະມາແລ້ວ. ໂດຍ. ກໍຄືວ່າແມ່ນ້ອງສາລີລາວມາແຕ່ວຽງແລ້ວເດີພີ່ນ້ອງເອີຍ. ມື້ແລງນີ້ບໍ່? ນີ້ ເພາະວ່າມັນຍັງໄດ້ທາງນີ້ນີ້ ເຮົາບໍ່ທັນໄດ້ອະນາໄມມື້ນັ້ນ. ກໍວ່າແບບນີ້ກໍໄດ້. ວ່າຢ້ານເຈົ້າຂອງສວນເຂົາຕິ ເຂົາຊິບໍ່ວ່າບໍ່? ພວກເຈົ້າຂອງດິນຫັ້ນນະ. ອູ້ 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 ໂທ້ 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 ຕົກໃຈ. ນີ້ ເຂົາແກງມາໃສ່ ຕົກໃຈເບິດ. ໂອ້ ຂ້ອຍຈົນຕື່ນ. ຫັ້ນບໍ່? ໂດຍ. ໂອ້ ຈັກລ້ານນ້ອງເຂົາຊື້ດິນ ຂ້ອຍກໍຫຼົງຄືກັນແຫຼະ. ນີ້ບໍ່? ເອີ 15 ບໍ່? ຮະ? 18. 18 ເອີ 18 ລ້ານພີ່ນ້ອງເອີຍ. ແຕ່ວ່າບໍ່ຮູ້ຈັກເມັດຈັກເມັດເນາະ ເຂົ້າໄປເບິ່ງໃນຄລິບບ່າວຕຽງກໍໄດ້ພີ່ນ້ອງເອີຍ ເພາະວ່າລາວລົງຢູ່ຕອນນັ້ນ. 15 ຄູນ 15. 15 ຄູນ 15 ບໍ່? ໂທ້ ລະວັງລົ້ມມາເດີ. ໂທ້ ນ້ອງສາລີລ້າງຖ້ວຍພີ່ນ້ອງເອີຍ. ມາມື້ນີ້ ປາຕິໂທຕິ ມາທາງບ້ານນ້ອງສາລີມື້ນີ້ພີ່ນ້ອງເອີຍ. ທາງນີ້ແດດປ່ຽງໆເລີຍ ທາງນີ້ແດດປ່ຽງໆ ຈັງປາງ. ກັບສະບາຍດີເນາະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກເນາະ ພີ່ນ້ອງເນາະ. ມາມື້ນີ້ມາອັບເດດທາງບ້ານນ້ອງສາລີພີ່ນ້ອງເອີຍ. ປາໂທ້ ເພາະວ່າທາງທີມງານເຮົາກະພຸ້ນແຫຼະ ຢູ່ທາງບ້ານໜອງເດີມເນາະ ມີບ່າວລີເພິ່ນມານຳ ເພິ່ນມາຮອດແລ້ວ ແລ້ວກະບ່າວຍາວເພິ່ນມາສອງຄົນຄືເກົ່າພີ່ນ້ອງເອີຍ. ແລ້ວກະນ້ອງເດີມ ແລະທີມງານເຮົາຢູ່ທາງເບື້ອງນັ້ນພີ່ນ້ອງເອີຍ. ມື້ນີ້ບ່າວໂກມາຫາທາງນ້ອງສາລີ. ປາໂທ້ ນ້ອງລາວລ້າງຖ້ວຍ. ຈະລ້າງບ່ອນນີ້ເລີຍບໍ່? ໂດຍ. ອໍ ໂທ້ ທາງນັ້ນຄຶ້ມໆເລີຍ ຟ້າຮ້ອງເລີຍ. ກໍມາແຕ່ທ່າແຕງຄັບ. ລາວລ້າງຖ້ວຍພີ່ນ້ອງເອີຍ. ຕິໂທ ບັດນີ້ ບ່ອນນ້ຳລາວລ້າງຖ້ວຍ ນ້ຳແບບນີ້ເລີຍ. ຄຸນ ນ້ອງຈະບໍ່ອາບມື້ກີ້ນີ້? ບໍ່. ອໍ ໜ້າບ້ານ. ແດດຮ້ອນແຮງຂະໜາດທາງນີ້. ປາຕິໂທ ສະບາຍດີກ້ອງແດ່. ໂດຍ ສະບາຍດີເບິດສຸຂຸສຸຄົນເດີ. ໂດຍ ນີ້ໆ ນ້ອງສາລີເພິ່ນມາລ້າງຖ້ວຍພີ່ນ້ອງເອີຍ. ໂດຍ. ແລ້ວລະບໍ່ ລ້າງຖ້ວຍ? ແລ້ວລະ. ໄປ ຊັ້ນຂຶ້ນເທິງ. ໂດຍ. ຮ້ອນພີ່ນ້ອງເອີຍ ຮ້ອນແຮງທາງນີ້ນີ້ພີ່ ເພາະວ່າຂ້ອຍຫາກະຕັດຜົມໃໝ່. ມື້ນັ້ນຂ້ອຍຕັດແລ້ວບໍ່ ຜົມມື້ນັ້ນຫັ້ນ? ມື້ນັ້ນຂ້ອຍຕັດແລ້ວບໍ່? ຂ້ອຍຍັງເນາະ. ໂດຍ. ມື້ເຮົາຕັດໄມ້ຫັ້ນເດ້ ຈັກຂ້ອຍຕັດແລ້ວບໍ່ວະ? ຂ້ອຍກໍລືມຄືກັນນະ. ບໍ່ຈື່ຄືກັນ. ໂອ້ ຕັດແລ້ວ ຕັດແລ້ວ. ຈັກຕັດຈັກຍັງ ບ່າວໂກກໍບໍ່ຈື່ຄືກັນພີ່ນ້ອງເອີຍ ເພາະວ່າຕັດຊົງຜົມໃໝ່ນີ້ ນີ້ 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 ອາດຈະແບບວ່າຈະຮ້ອນ ເພາະວ່າແຕ່ກ່ອນຫັ້ນຊົງຜົມຍາວ ຍາວກໍເລີຍວ່າ ບໍ່ຮູ້ສຶກວ່າຮ້ອນ ຫຼືວ່າ ຈັ່ງໃດ ແລ້ວນ້ອງມານີ້ເດີ ນ້ອງເດີ ນ້ອງສາລີ ແລ້ວມານີ້ ໄປ ມາຢູ່ຮົ່ມນີ້ກ່ອນເນາະ. ໂທ້ ມາ ບາດນີ້ ຢູ່ໝ່ອງນີ້ໝ່ອງຮົ່ມເນາະ ໝ່ອງນີ້ເນາະ ພີ້ ປາກເພເຂົາ. ໂທ້ ໝ່ອງນີ້ຈະວ່າຮົ່ມພີ່ນ້ອງເອີຍ. ເສັ້ນທາງຕົວນີ້ໄປໃສນີ້ ຮະ? ອັນນີ້ກໍເສັ້ນທາງລົງຫ້ວຍຄືກັນ. ໂອ້ ໂທ້ ພີ້ ເສັ້ນທາງລົງຫ້ວຍ. ໂອ້ ທາງລົງຂ້າມໄປນີ້ ພີ່ນ້ອງເອີຍ ທາງນີ້ ເພາະວ່າເປັນຫ້ວຍທາງບ້ານເຂົາເນາະ. ນີ້ ພີ້ ມາແຕ່ເທິງພຸ້ນແຫຼະ ພູຫັ້ນ ແຕ່ນ້ຳສ້າງລາວຢູ່ຫັ້ນ ພີ່ນ້ອງ. ໂທ້ ໂທ້ ມາ ຮ້ອນ ທາງນີ້ຮ້ອນ ພີ່ນ້ອງເອີຍ. ມັນຈະຮ້ອນ ຮ້ອນ ຮ້ອນ ຮ້ອນ. ປາຕິໂທ ໝາກນາວລະກໍມີ ພີ່ນ້ອງເອີຍ. ພີ້ ໜ້າຈະແມ່ນຢູ່ ເພາະມັນເປັນດິນຂອງພີ່ນ້ອງເຂົາເຈົ້າ ພີ່ນ້ອງເອີຍ. ຮ້ອນເລີຍ ທາງນີ້. ປາຕິໂທ ມານັ່ງຫຼິ້ນຢູ່ນີ້ກ່ອນ. ບໍ່ມີຊົມ ບໍ່ມີແຊວບໍ່ແຖວນີ້? ພີ້ ມັນຢູ່ເບື້ອງນີ້ ມັນຈຶ່ງອັນນັ້ນ ແຈ້ງ. ໂທ້ ໂທ້ ບັດໝູ່ຄູ່ຈະໄດ້ເຂົ້າມາຫຼິ້ນຢູ່ບໍ່? ເຂົ້າມາຫຼິ້ນຢູ່. ນ້ອງໄປໂຮງຮຽນຢູ່ບໍ່ຊ່ວງນີ້? ບໍ່ມາ ແມ່ມາຮອດ. ອໍ ຫຼິ້ນນຳແມ່. ແມ່ຈະມາແລ້ວ? ໂດຍ. ກໍຄືວ່າແມ່ນ້ອງສາລີລາວມາແຕ່ວຽງແລ້ວເດີ ພີ່ນ້ອງເອີຍ. ເພິ່ນມາແຕ່ມື້ໃດແຫຼະ? ດົນແລ້ວບໍ່? ໃໝ່ໆ. ແມ່ນ້ອງສາລີມາຮອດແລ້ວ ພີ່ນ້ອງເອີຍ. ບາດ EP ທີ່ແລ້ວເນາະ ຈຶ່ງໄປທັກທາຍເພິ່ນ. ຕອນນີ້ ນີ້ນ້ອງກ່ອນ ນ້ອງເນາະ. ກໍຄືຊ່ວງນີ້ນ້ອງເຮັດຫຍັງ ຊ່ວງນີ້ຢູ່ນີ້? ກະຕາມເຄີຍ ເຮັດວຽກຢູ່ບ້ານ ຢູ່ເຮືອນນີ້. ທາງນັ້ນກະອະນາໄມແລ້ວບໍ່? ທາງເບິ່ງ ອະນາໄມ ແຕ່ວ່າຟືນໜັກ. ຟືນ ບໍ່ໄຫວ. ໂດຍ. ອໍ ເຂົາເກັບເບິດແລ້ວບໍ່ຟືນຫັ້ນ ເບື້ອງນັ້ນຫັ້ນ? ເບິດແລ້ວ. ອໍ ບັດນີ້ຂອງພໍ່ເຖົ້າອັນນັ້ນລາວກໍເອົາຢູ່ເນາະ? ເອົາແລ້ວ ຍັງຂອງພວກຂ້ອຍຢູ່ຫັ້ນ ປະໄວ້ຫັ້ນ. ຢູ່ບໍ່ໄຫວ. ຍັງມີແຕ່ຂອງພວກນ້ອງ ພີ່ນ້ອງເອີຍ ທາງນັ້ນ ເພາະວ່າຂອງພໍ່ເຖົ້າອັນນັ້ນ ຜູ້ເລື່ອຍໆຫັ້ນລາວເອົາແລ້ວເນາະ ຂອງລາວ. ໂດຍ ລາວເອົາເມືອເບິດແລ້ວບໍ່? ບໍ່ຮູ້ ຖາມພໍ່ເຖົ້າແລ້ວວ່າເບິດ. ເພາະວ່າພໍ່ເຖົ້າເພິ່ນບໍ່ໄດ້ຈ້າງ ພີ່ນ້ອງເອີຍ. ມັນກໍຮົ່ມດີເນາະ ທາງນີ້ມາທາງຫຼັງບ້ານເພິ່ນນີ້ ກໍຮົ່ມດີເດ້ ເບິ່ງນີ້ເຢັນນຳ. ໂທ້ ອັນນີ້ກໍໄຜ່ໃຜນີ້ ຂອງພໍ່ເຖົ້າຢູ່ເທິງຫັ້ນບໍ່? ໂດຍ. ອໍ ກະເຢັນດີພີ່ນ້ອງເອີຍ ທາງນີ້. ມື້ວານຝົນຕົກບໍ່ ມື້ວານນີ້? ຝົນຄືກັນ ແນວນີ້ຄືກັນ ຈັກໜ້ອຍກໍຝົນອີກ. ຈັກໜ້ອຍກໍຝົນອີກແຫຼະ ເພາະວ່າຍາມຮອດລະດູຝົນແລ້ວພີ່ນ້ອງເອີຍ. ປາດໂທ້ເນາະ ມາຫານ້ອງສາລີຄືເກົ່າພີ່ນ້ອງ. ໂດຍ. ມື້ນີ້ນ້ອງໄປໃສ? ມື້ນີ້ບໍ່ໄດ້ໄປໂຮງຮຽນອີ່ຫຍັງບໍ່? ບໍ່ ກະລ້າງຖ້ວຍຕາມເຄີຍແຫຼະ ຕັກນ້ຳ ຊັກເຄື່ອງ ຊັກເຄື່ອງ. ໂດຍ. ອໍ ຊັກເຄື່ອງພີ່ນ້ອງ ເພາະວ່າເຮົາກໍບໍ່ໄດ້ມາຫາເພິ່ນຈັກມື້ແລ້ວ ສາມສີ່ມື້ແລ້ວບໍ່? ໂດຍ. ເພາະບໍ່ໄດ້ມາຫານ້ອງສາລີ ເພາະວ່າມື້ວານກໍບໍ່ໄດ້ໄປຖ່າຍຄລິບຊ້ຳ ມື້ວານນີ້ ແລ້ວກໍຢູ່ຝົນຄືກັນ ທາງບ້ານຂ້ອຍ ທາງບ້ານເພິ່ນກໍຝົນ ເພາະຝົນຕົກຫັ້ນ ເລີຍບໍ່ໄດ້ມາທາງບ້ານນ້ອງສາລີ ແລະກໍນ້ອງເດີມບໍ່ໄດ້ມາ ມີແຕ່ທີມງານເຮົາມາ. ທີມງານເຮົາບໍ່ທັນເຂົ້າມາທາງນີ້ບໍ່? ພວກບ່າວອານົງ ບ່າວລີ? ບໍ່. ອໍ ລາວຍັງບໍ່ທັນໄດ້ມາພີ່ນ້ອງເອີຍ. ຄືວ່າເຂົາເຂົ້າມາແລ້ວມື້ວານນີ້ ມື້ນີ້ເຫັນຢູ່ ເຂົາໄປຖ່າຍຢູ່ອັນນັ້ນພຸ້ນ ຢູ່ບ້ານນ້ອງ ເດີມ. ໃກ້ຊິແລ້ວແລ້ວເດ້ ເຂົາເຮັດອັນນັ້ນຢູ່ຫັ້ນ ເພາະວ່າໃກ້ຊິແລ້ວແຫຼະພີ່ນ້ອງເອີຍ. ເຮືອນນ້ອງເດີມຫັ້ນ ເຂົາເຮັດ ຊ່າງລາວແປະ. ໂດຍ. ປາໂຕ ຫາປາບໍ່? ໄປຫາອັນນີ້ບໍ່? ໄປຫາແນວກິນອີກບໍ່? ຈັກໜ້ອຍກໍຝົນມາ. ນັ້ນກໍຝົນແຫຼະ. ໂດຍ ຜັກກູດກໍເດັກນ້ອຍລະເກັບຫວ່າງຢານີ້ ຕອນຂ້ອຍລ້າງຖ້ວຍຢູ່. ເດັກນ້ອຍເກັບ? ໂດຍ. ເດັກນ້ອຍກໍເກັບຄືກັນພີ່ນ້ອງເອີຍ ເພາະວ່າແຖວນີ້ເຂົາກໍຫາຢູ່ຫາກິນຄືກັນ ຕາມຫ້ວຍຕາມຮ່ອງນີ້. ໂດຍ. ບັດນ້ອງຫ່ານເດ້ ມາຫຼິ້ນນຳເຈົ້າບໍ່? ມາຫຼິ້ນຢູ່. ນ້ອງແກ້ວສີຫັ້ນ ຊື່ເພິ່ນແກ້ວສີແລ້ວເນາະ? ໂດຍ. ຜູ້ໜຶ່ງ ຜູ້ແຕ່ແບກໄມ້ຫັ້ນເດ້? ໂດຍ ຊື່ແກ້ວສີ. ປາຍ FC ເພິ່ນວ່າ ນ້ອງແກ້ວສີດຸອີ່ຫຼີ ແບກຄ້ອນໄມ້ ບັກໃຫຍ່ລະແບກ ເບິ່ງລະແບກ ປູ້ ກັບຂ້າພະເຈົ້າແບກກັນມື້ນັ້ນ ທ່ອນໄມ້ບັກໃຫຍ່ນີ້ ຟືນ ໄປແບກ ເບິ່ງລະແບກ. ບັດນີ້ທາງນັ້ນພວກນ້ອງອະນາໄມເບິດແລ້ວຕິ? ຕັດແລ້ວບໍ່ໄມ້ອັນນັ້ນ ຕົວພໍ່ເຖົ້າວ່າ ຫຼືວ່າຍັງ? ຕົວໃດ? ກະຕໍໄມ້ຫັ້ນນະ ກະຕໍໝ່ອງປູກເຮືອນຫັ້ນນະ ຕັດອອກແລ້ວບໍ່ ຫຼືຍັງ? ຍັງ. ບໍ່ຮູ້ຄືກັນ ຕາມພໍ່ເຖົ້າ ເຂົາກໍເວົ້າແລ້ວເດ້. ເພາະວ່າພໍ່ເຖົ້າເພິ່ນຍາມ ພີ່ນ້ອງເອີຍ ທາງນັ້ນກໍອະນາໄມຢູ່ເນາະ ເພາະວ່າເພິ່ນກໍເຮັດຄືກັນທາງນັ້ນ ພີ່ນ້ອງ ເພິ່ນກໍບໍ່ປະ. ຕັ້ງແຕ່ມື້ນັ້ນພວກນ້ອງກໍໄປຢູ່ຕິທາງນັ້ນ ຫຼືວ່າບໍ່ໄດ້ໄປ? ໄປ. ພວກນ້ອງໄປອະນາໄມເນາະ ອະນາໄມອີກຕື່ມເນາະ. ໂດຍ. ເພາະວ່າບ່າວໂກບໍ່ໄດ້ມາຫາພວກນ້ອງກໍດົນແລ້ວ. ໝູ່ຈະໄດ້ຢູ່ເຮືອນບໍ່ ໝູ່ຈະ? ນ້ອງຫ່ານບໍ່? ນ້ອງຫ່ານ ນ້ອງແກ້ວສີຫັ້ນກໍໄດ້. ຍັງ. ຫຼືວ່າໄປເບິ່ງທາງນັ້ນບໍ່? ມື້ນັ້ນເຮົາໄປກັບນ້ອງຫ່ານບໍ່ ໄປຫາຜັກກູດຫັ້ນ? ໂດຍ. ໂອ້ ໄປກັບນ້ອງຫ່ານ ພີ່ນ້ອງເອີຍ. ປ້າ ຝົນຊິຕົກແລ້ວເດືອນນີ້ນີ້. ຕົກ ກຳລັງມາແລ້ວ. ບໍ່ ທາງທ່າແຕງຝົນຕົກແລ້ວເດ້ຫັ້ນເດ້. ຕົກ ທາງທ່າແຕງ. ເພາະວ່າຂ້ອຍມາແຕ່ທ່າແຕງກີ້ນີ້ ຝົນກຳລັງແຍະໆໆລະ ໄລ່ກັນມານະ. ມາທາງພີ້. ຈັກໜ້ອຍກໍຕົກທາງນີ້ນີ້. ມື້ວານຕົກແຮງບໍ່ທາງນີ້? ຕົກແຮງ. ແຮງຕະຫຼອດ. ມື້ວານນີ້ຕັ້ງແຕ່ເຊົ້າເລີຍ ຝົນຕົກມື້ວານນີ້ນີ້. ໂດຍ. ມື້ນີ້ກໍໄຄແດ່ ແຕ່ຕອນເຊົ້ານີ້ຝົນບໍ່ຕົກ. ໂອ້ ໄກ່ຕໍ່ ໄກ່ເຕ້ຍນີ້ ໄກ່ຕໍ່ໃຜ ໄກ່ເຕ້ຍໃຜບັດນີ້. ຕາແພງ ໄກ່ຕໍ່ ໄກ່ເຕ້ຍ. ບັດນີ້ອີ່ຫຍັງທາງຫຼັງ ດິນໃຜທາງຫຼັງ ເຂົາເຮັດຫຍັງ ເຂົາເຮັດອີ່ຫຍັງຢູ່ຫັ້ນ? ຂ້ອຍບໍ່ຮູ້ຄືກັນ. ກໍລົມດີພີ່ນ້ອງ ເຢັນດີ ເບິ່ງນີ້ ເຫັນບໍ່? ເຢັນ ຈັກໜ້ອຍກໍຕົກ. ເພາະວ່າທາງນີ້ກໍອາກາດດີເດ້ ເຢັນ ເພາະວ່າທາງຫຼັງບ້ານລາວນີ້ ທາງຫຼັງບ້ານນະເດີພີ່ນ້ອງນະ ນີ້ ພຸ້ນເຮືອນລາວຢູ່ເທິງ ນ້ອງສາລີເພິ່ນ. ເພາະທາງພຸ້ນກໍຕົກແລ້ວຈັກ ທາງອັນນັ້ນພຸ້ນ ທາງບ້ານນ້ອງເດີມ ມື້ວານຝົນຕົກ ມື້ວານທາງນັ້ນ. ທາງນີ້ກໍຕົກ. ມື້ວານບໍ່ໄດ້ໄປໃສ ມື້ວານຢູ່ບ້ານ ບໍ່ໄດ້ລົງຄລິບໃຫ້ພີ່ນ້ອງໄດ້ເບິ່ງຊ້ຳ ເພາະວ່າຝົນຕົກຕັ້ງແຕ່ເຊົ້າເລີຍພີ່ນ້ອງເອີຍ. ມື້ວານນີ້ຝົນຕົກຕັ້ງແຕ່ເຊົ້າ ທີມງານເຮົາ ບ່າວເຈັບ ບ່າວອານົງ ເພິ່ນໄປກັບບ່າວລີ ເພິ່ນໄປກັບລົດໃຫຍ່ເດ້ວານນີ້ ຂ້ອຍເລີຍບໍ່ໄດ້ໄປ ເພິ່ນໄປກ່ອນ ເພິ່ນໄປແຕ່ເຊົ້າຫັ້ນແຫຼະ ເພາະວ່າຂ້ອຍຢູ່ໄກພີ່ນ້ອງ ບ່າວໂກຢູ່ໄກພຸ້ນ ຢູ່ບ້ານປາກຊ່ອງ. ມື້ວານນີ້ບໍ່ໄດ້ໄປ ມື້ຊືນນີ້ໄປ ມື້ຊືນນີ້ຂ້ອຍໄປຫານ້ອງເດີມ ໄປຫານ້ອງເດີມຢູ່ອັນນັ້ນ ແຕ່ກໍແລ້ວແຫຼະ ເຮັດເຮືອນນ້ອງເດີມ. ທິດໜ້ານີ້ຊິບໍ່ໄດ້ຂຶ້ນບໍ່ ທິດໜ້ານີ້? ນ້ອງບໍ່ໄດ້ເບິ່ງບໍ່ເຟສບຸກ ອັນນັ້ນ ຢູທູບ ນ້ອງບໍ່ໄດ້ເບິ່ງບໍ່? ບໍ່. ຄັນນ້ອງເບິ່ງ ນ້ອງໜ້າຈະເຫັນ ເພາະວ່າທີມງານເຮົາຖ່າຍ ເພາະວ່າມື້ນີ້ເຂົາກໍແອບ ມື້ວານນີ້ເຂົາກໍແອບ ມື້ນີ້ວັນພຸດບໍ່? ແມ່ນບໍ່? ບໍ່ແມ່ນ ວັນອີ່ຫຍັງນະມື້? ວັນພຸດຫຼືວັນພະຫັດ? ເອົ້າ ມັນຄືມື້ອຶດຈັ່ງຊີ້. ມື້ນີ້ວັນພະຫັດ ມື້ອື່ນວັນສຸກ ທິດໜ້ານີ້ໜ້າຈະຂຶ້ນແລ້ວ ບ້ານນ້ອງເດີມຫັ້ນ ບໍ່ໄດ້ລົງຄລິບໜຶ່ງວັນນີ້ ເປີດໂຕນີ້ ກໍຫຼາຍຢູ່ພີ່ນ້ອງເອີຍ. ໂດຍ. ຫຼາຍຢູ່ ເຂົາໃຫ້ຂ້ອຍມາຖ່າຍເຈົ້າ ຫຼາຍຢູ່ FC ໃຫ້ມາຖ່າຍ ເພາະວ່າໃຫ້ຜູ້ໃຫຍ່ເພິ່ນເບິ່ງ ເບິ່ງເດີ ຕັ້ງແຕ່ມື້ໃດ 4 ວັນເດ້ 3 ວັນ 3 ວັນ 3 ມື້ແລ້ວ ຂ້ອຍບໍ່ໄດ້ມາຫາເຈົ້າ ຕັ້ງແຕ່ວັນທີ ເອົ້າ ຍັງວັນທີຫຍັງ ວັນທີ 3 ບໍ່ ທີ 3 ແມ່ນແຫຼະ ວັນທີ 3 ນີ້ແຫຼະ ບໍ່ໄດ້ມາຫາເຈົ້າ ແຕ່ຫາປ່າໄມ້ພຸ້ນແຫຼະ. ໂດຍ. ແລ້ວປ່າໄມ້ກໍບໍ່ໄດ້ມາເລີຍ. ໄປ ເຮົາໄປຫັ້ນບໍ່? ໄປທາງນັ້ນບໍ່? ຈັກໜ້ອຍຝົນຕົກໄປ. ໂດຍ. ມາແລ້ວຈຶ່ງກັບມາ ໄປຍ່າງກ່ອນເລີຍ ແຕ່ເອີ້ນອັນນັ້ນໝູ່ເຈົ້າກໍໄດ້ ໄປຍ່າງເປັນໝູ່. ໄປນາເພິ່ນ ເຮົາລັດຊື່ນີ້ກໍໄດ້ ແຕ່ວ່າຊື່ນານີ້ໄປ. ເຮີ້ຍ ຝົນຊິຕົກແລ້ວພີ່ນ້ອງເອີຍ ພຸ້ນນະ ຝົນຊິຕົກ ຝົນຊິຕົກແລ້ວທາງນີ້ນີ້ ກຽມກູ້ເຄື່ອງ ກຽມກູ້ຂອງ ປຶບ ປຶບ ມືດ ທາງພຸ້ນຄືຍິນດັງຮືໆເລີຍ. ໄປທາງສວນນ້ອງສາລີເນາະ ຫຼືວ່າທາງດິນລາວຫັ້ນ. ປາດໂທ້ ພີ້ ໂອ້ ມີສົມບໍ່ແຖວນີ້? ບໍ່ໄດ້ກິນສົມບໍ່? ປ້າ ມືດຄຶ້ມພີ່ນ້ອງເອີຍ. ມານີ້ ມານີ້ ເຈົ້າຫັ້ນ ມາສະບາຍດີເບິ່ງ ເປັນບໍ່? ສະບາຍດີ. ເຮັດໄວ້ ເຮັດຕິ ສະບາຍດີໄວ້. ສະບາຍດີ. ນ້ອງລາວ ສະບາຍດີໄວ້. ສະບາຍດີ. ສະບາຍດີໄວ້ ສະບາຍດີໄວ້ ນົບຕິ. ໂດຍ. ນົບ ສອງອ້າຍນ້ອງພີ່ນ້ອງເອີຍ ເປັນຕາແພງຂອງເຈົ້າເດ້ເນາະ. ຕາແພງອີ່ຫຼີນີ້ເພິ່ນນີ້. ນີ້ ນົບເອົາສູງໆຕິ. ຄັກໆໆໆ ນ້ອງສອງຄົນ ໄປ ໃສ ຫັນຢູ່ບໍ່? ນ້ອງແກ້ວສີເດ້ ຢູ່ໃສນ້ອງແກ້ວສີ? ປ້າ ຄືມືດແທ້ເນາະ. ພີ້ ພີ້ ມືດແທ້ພີ່ນ້ອງເອີຍ ມືດ ມືດ. ດຽວປັບກ້ອງກ່ອນ. ໄປບໍ່? ເມືອໄປ ເມືອຢູ່ພຸ້ນ. ເມືອບໍ່ ແລ້ວໃຫ້ລາວໄປ ໄປ ເມືອ ເມືອ ໂຈ້ ໂຈ້ພຸ້ນ. ປາດໂທ້ ເພາະວ່າມືດຄຶ້ມພີ່ນ້ອງເອີຍ. ເຮັດຊ່າງຢູ່ຫັ້ນ. ກິນເຂົ້າ. ກິນເຂົ້າ. ໄປແກ້ວສີ ໄປເບິ່ງ ໄປ ໄປເບິ່ງສວນ. ຈັກໜ້ອຍຝົນຕົກ. ເມືອ. ເປັນຕາແພງນ້ອງລາວ ພີ່ນ້ອງເອີຍ. ພຸ້ນນະ ຜູ້ ໄປເມືອໄປ. ລາວຢາກໄປນຳ ພີ່ນ້ອງ. ນ້ອງຂອງນ້ອງສາລີ ໄປເມືອໄປ ຜູ້ ເມືອ. ໄປ ຄັນຈະໄປກໍໄປນະ ໄປເລີຍ ເລີຍກໍໄດ້ ໄປ. ຝົນຕົກ ຖ້າຝົນຕົກແລ່ນມານີ້ນະ ເຫັນບໍ່? ດູແມ່ຂະໜົມເຈົ້າ. ໄປ ໄປ ໄປລະ ຖ້າລາວຊິໄປກໍໄປ ໄປ. ນີ້ອາຫານຫັ້ນ ມາຕິໄປ. ແລ້ວໄປນຳຫຼັງ. ສະບາຍດີກ້ອງແດ່. ໂດຍ ສະບາຍດີເບິດສູ່ຜູ້ສູ່ຄົນ. ນີ້ບໍ່ເຮືອນນ້ອງບໍ່? ບໍ່ ນ້ອງແກ້ວສີ ນີ້ບໍ່ເຮືອນເຈົ້າບໍ່? ໂດຍ. ອໍ ອັນນີ້ເປັນເຮືອນຂອງລາວ ພີ່ນ້ອງເອີຍ. ໄປ ເຮົາໄປເບິ່ງສວນກ່ອນ ໄປ ໄປເບິ່ງທີ່ຢູ່ ພີ່ນ້ອງເອີຍ ທີ່ຢູ່ຂອງນ້ອງສາລີເນາະ ຢູ່ນີ້. ຄືວ່າມືດແທ້ ເມື່ອກີ້ປັບກ້ອງຜິດ ບັດນີ້ຈຶ່ງວ່າມັນແຈ້ງກວ່າເກົ່າ. ໂທ້ ນີ້ແຫຼະເຮືອນບັດນີ້. ໂອ້ ບັດນີ້ເຮືອນນ້ອງສາລີນີ້ ໃກ້ກັບເຮືອນນ້ອງແກ້ວສີເລີຍເນາະ ບັດນີ້ໃກ້ໆກັນນະບັດນີ້ ເພາະວ່າເຮືອນລາວຢູ່ນີ້. ນ້ອງສອງຄົນເມືອ ລາວບໍ່ມາແຫຼະ ລາວເມືອແຫຼະ. ຝົນກໍຊິຕົກນີ້. ບັດທາງລຸ່ມນີ້ເດ້ ທາງນີ້ເດ້? ຮະ? ບັດແລ້ວບໍ່? ໂດຍ ບັດແລ້ວວ່າຊິ ປາດໂທ້ ພີ່ນ້ອງ ມາອັບເດດເບິ່ງນີ້. ກໍໂອເຄຢູ່ເດ້ລະ ເບິ່ງນີ້. ໂຕເຂົາປ້ຳມື້ນັ້ນໄດ້ເຂົ້າອັນນັ້ນແລ້ວບໍ່? ອະນາໄມແລ້ວບໍ່? ຍັງ. ບັດນີ້ກໍໂຕນີ້ນີ້ຂອງພວກນ້ອງແລ້ວເນາະ ໂຕນີ້ເນາະ. ໂດຍ. ໂຕນີ້ຄືພວກນ້ອງເດ້ ສະອາດສະອ້າງແລ້ວພີ່ນ້ອງເອີຍ ລະອະນາໄມມື້ນັ້ນເດ້ ລະອະນາໄມຢູ່ ເພາະວ່າອະນາໄມຢູ່ເບື້ອງນີ້ນີ້. ແບບນີ້ ແມ່ນວ່າບ້ານຄົນນີ້ ມອງນີ້ ໂຕ ໄປຂຶ້ນເທິງໄປ ຂຶ້ນເທິງກໍໄດ້ໄປ. ມື້ນີ້ພໍ່ເຖົ້າລາວລົງມາຢູ່ບໍ່ທາງນີ້? ລົງ. ສະບາຍດີນະກອກແມ່. ໂດຍ ສະບາຍດີເດີເບິດສູ່ຜູ້ສູ່ຄົນ. ໂອ້ຍ ໄປ ມາຮອດທີ່ເກົ່າທີ່ເດີມພີ່ນ້ອງເອີຍ ໝ່ອງເກົ່າ ໝ່ອງບ້ານນ້ອງສາລີ. ປາດໂທ້ ນີ້ເພິ່ນປ້ຳມື້ນັ້ນ. ເດ້ ນີ້ໂຕຍັງທີ່ເຫຼືອນີ້ມື້ນັ້ນ ໂຕທີ່ມັນເຫຼືອນະ. ໂຕທີ່ມັນເຫຼືອ ຢ່າງໂຕນີ້ເນາະ ບັດນີ້ເນາະ. ໂດຍ. ພວກນີ້ເຮັດຟືນເນາະ. ໂດຍ ເຮັດຟືນ. ທາງນັ້ນຕົກແລ້ວຫັ້ນນະ ໂອ້ຍ ທາງທ່າແຕງຕົກແລ້ວຫັ້ນ. ຍັງທາງນີ້ບັດນີ້. ກໍຄືກະເຊັດເຮືອນນີ້ແມ່ນໝ່ອງນີ້ແລ້ວເນາະນີ້. ໂດຍ. ມາອັບເດດຄືເກົ່າພີ່ນ້ອງເອີຍ FC ວ່າຢາກເບິ່ງເນາະ ເພາະວ່າມື້ນັ້ນເພິ່ນກະປ້ຳໄມ້ນີ້ ປ້ຳມາເລີຍ. ນີ້ຄັນວ່າປ້ຳອັນນີ້ໂຕນີ້ອີກໄດ້ນີ້ແລ້ວ ໂອເຄແລ້ວບັດນີ້. ໂດຍ ປ້ຳໂຕນີ້ກໍມີ. ບັດນີ້ ບັດທາງນີ້ເດ້ເນາະ ມື້ໃດອະນາໄມນີ້ທາງນີ້? ມື້ແລງນີ້ບໍ່? ນີ້ ເພາະວ່າມັນຍັງໄດ້ທາງນີ້ນີ້ ເຮົາບໍ່ທັນອະນາໄມມື້ນັ້ນ. ກໍວ່າແບບນີ້ກໍໄດ້. ວ່າຢ້ານເຈົ້າຂອງສວນເຂົາຕິ ເຂົາຊິບໍ່ວ່າບໍ່? ພວກເຈົ້າຂອງດິນຫັ້ນນະ. ອູ້ ໂທ້ໆ ຕົກໃຈ ຕົກໃຈເບິດເລີຍ. ນີ້ທາງນີ້ນີ້ ເຂົາຊິບໍ່ວ່າບໍ່ ແບບນັ້ນອີ່ຫຍັງຫັ້ນ? ອໍ ລາວມາເບິ່ງແລ້ວບໍ່? ນີ້ເຂົາຄິດວ່າເຮົາຕັດຕົວນັ້ນ ນັ້ນໆ. ພວກນ້ອງກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ນີ້ ຕົວນີ້ ນີ້ ເຮົາມາສ້າງຕູ້ ມີແຕ່ມົດແດງ. ນີ້ ເຮົາມາຕັດ ແບບຕັດອອກມາກອງໄວ້ ແລ້ວຈູດບັດນີ້. ຖ້າບໍ່ຈູດກໍໄດ້ ຄືນີ້ ເອົາລົງຫຼຸມນີ້ ຄືພໍ່ເຖົ້າເພິ່ນວ່າເອົາໄປຖິ້ມລົງຫຼຸມ ພໍໄດ້ເຮັດເປັນຮົ້ວລາວວ່າ. ຄືມື້ນັ້ນລາວ ນີ້ ແບບນີ້ ປະແບບນີ້ນີ້. ຕົວນີ້ກໍເຮັດຟືນນີ້ ຕົວນີ້. ດິນພີ່ນ້ອງເຈົ້າບໍ່ຕົວນີ້ນີ້? ບໍ່ ບໍ່ ໂດຍ. ແຕ່ລາວກໍໃຈດີ. ອໍ ໃຄແນ່ດອກລາວໃຈດີ ລາວບໍ່ໃຈດີ. ໂອ້ໂຫ ຝົນຕົກແລ້ວທາງນັ້ນ. ກະມີແນວປ່ຽນແປງຫຼາຍພີ່ນ້ອງເອີຍ. ພຸ້ນນະ ເບິ່ງ ນີ້ ເຂົາແກງມາໃສ່ ຕົກໃຈເບິດ. ໂອ້ ຂ້ອຍຈົນຕື່ນ. ຫັນບໍ່? ໂດຍ. ໂອ້ ຂ້ອຍຈົນຕື່ນ. ລາວມັກຫຍອກ ແມ່ນຄົນແບບຕົກໃຈ ແບບຕົກໃຈ. ບັດທາງນີ້ບໍ່ເປັນຫຍັງບໍ່? ທາງນີ້ເຂົາບໍ່ວ່າຫຍັງບໍ່? ບໍ່ເປັນຫຍັງ. ບໍ່ເປັນຫຍັງກໍດີ. ໂດຍ ມີແຕ່ເຮົາຕັດ ຄັນບໍ່ເຮົາຕັດຕົວນີ້ ແບບ ແດງເຕັມ ສ້າງໄວ້ຫັ້ນນະ ແບບເຮົາເອົາງ່າມັນອອກຫັ້ນ. ຖ້າມັນແຫ້ງແລ້ວບັດນີ້ຫັ້ນ ມັນຈະອອກ ແບບນີ້ມັນບໍ່ແຫ້ງນະ ແບບນີ້. ຍັງໃໝ່ໆ. ພີ້ແຫຼະ ໝ່ອງນັ້ນແຫຼະ ເຂົາຊິເຮັດເຮືອນພີ່ນ້ອງເອີຍ. ໄປ ໄປ ໄປທາງນີ້ ໄປ. ວ່າໄດ້ຕົກຍ້ອນໄດ້ເດີ. ນີ້ຕາມຫົວນີ້ພີ່ນ້ອງ ດິນນີ້ຕາມນີ້ ນີ້ຕາມກົກໄມ້ຕົ້ນນີ້ແຫຼະ. ໄປນີ້ ຫັນຫາກົກໄມ້ທີ່ມັນນອນຫັ້ນ ແລ້ວກໍຊື້ໄປພຸ້ນ ແລ້ວຮອດເຂົາເລື່ອຍລົງມານີ້ ນີ້ໝ່ອງດິນເນາະ. ຈັກລ້ານເນາະ ເຂົາຊື້ດິນ ຂ້ອຍກໍຫຼົງຄືກັນແຫຼະ. ນີ້ບໍ່? 15 ບໍ່? ຮະ? 18 18 18 ລ້ານພີ່ນ້ອງເອີຍ. ແຕ່ວ່າບໍ່ຮູ້ຈັກເມັດຈັກເມັດເນາະ ເຂົ້າໄປເບິ່ງໃນຄລິບບ່າວຕຽງກໍໄດ້ພີ່ນ້ອງເອີຍ ເພາະວ່າລາວລົງຢູ່ຕອນນັ້ນ. 15 ຄູນ 15 15 ຄູນ 15 ບໍ່? 18 ລ້ານ. ປາດໂທ້ ເພຍແຫຼະ. ບັດນີ້ພໍ່ເຖົ້າເຮັດອີ່ຫຍັງມື້ເຊົ້ານີ້ ຮູ້ບໍ່? ຢູ່ນີ້ ບໍ່ໄດ້ມາເບິ່ງ. ລາວບໍ່ໄດ້ສ້າງບໍ່ແຖວນີ້ນີ້? ຝົນກໍຊິຕົກ ຟ້າຮ້ອງຄຶ້ມໆເລີຍ. ອິນຕໍ່ ຍໍ ເພິ່ນມີກ້າມ. ມື້ນັ້ນເພິ່ນກໍມາແລ້ວເນາະ ມື້ເຮົາຍໍຫັ້ນເນາະ. ໂດຍ ມາເອົານີ້ອັນລະ ໂຕຂ້ອຍວ່າ ໃຫ້ເພິ່ນມາແຕ່ວຽງ. ເມື່ອເຮົາຍໍຕົວນີ້ນະ ເພິ່ນກໍມາແຕ່ວ່າມື້ນັ້ນ ແມ່ນແຕ່ວ່າ ບໍ່ ມັນອ້າຍຫຼັງ ແມ່ນບໍ່? ໂດຍ ເຫັນຜູ້ໜຶ່ງມາມື້ນັ້ນ ມື້ເຮົາຍໍ ມື້ນ້ອງແກ້ວສີຫາມຫັ້ນ ໄດ້ຮອດ ມື້ສອງຄົນໄປເຈົ້າຫາມມື້ນັ້ນ. ໂດຍ ໄປຈຳ ແຕ່ມື້ແລງເຮົາຈຶ່ງມາເບິ່ງທາງນັ້ນ ທາງພໍ່ເຖົ້າເພິ່ນມີວຽກ ເພິ່ນຊິເຮັດຫຍັງອີກ. ຕອນນີ້ຝົນຊິຕົກແລ້ວຕອນນີ້ ຂໍເບິ່ງມື້ແລງ ຈະວ່າໄດ້ເຮັດວຽກອີ່ຫຍັງມື້ແລງນີ້ ຝົນຕົກຈ້ອຍ. ນັ້ນແຫຼະ ຕົກເລີຍ. ມື້ວານກໍຕົກແຮງເນາະທາງນີ້ເນາະ. ໂດຍ. ພີ້ໆ ມືດຄຶ້ມແລ້ວທາງນັ້ນ. ປາ ເນັ່ງໆ ໂຫດ. ໂທ້ ພີ່ນ້ອງເອີຍ. ພີ້ ຮຽບຮ້ອຍ ມີແຕ່ ຈັກເຂົາຊິປັບໜ້າດິນບໍ່? ຖ້າເຂົາປັບໜ້າດິນໂຕນີ້ ເຮົາມີແຕ່ເອົາອັນນັ້ນແຫຼະມາສັບເອົາ ກະຈົກ ກະຈົກ ມີບໍ່ກະຈົກຈ້ະ? ບໍ່ມີຈົກ. ຈົກ ເອົາພວກກະຈົກນີ້ເຮົາມາສັບໂຕນີ້ນີ້ ຄືກະຕໍ່ໄມ້ແນວນີ້ ລົດມັນມາບໍ່ໄດ້ເດ້ ມັນກະຢ້ານຄືກັນລົດນີ້ ຢ້ານຄິງມັນຮົ່ວ ພີ້ແບບນີ້ນີ້ ຖ້າເຮົາຂຸດຮຽບຮ້ອຍຫັ້ນ ແມ່ນ ເຂົ້າຫຼາຍເດ້ ພວກລົດໄຖ ພວກລົດດຸດນີ້ນີ້ ໂຕກະຕໍ່ໜ້ານີ້ນີ້ ນີ້ ເຂົ້າຫຼາຍ ເຂົາກະຢ້ານຄືກັນ. ໂດຍ. ຢຽບປຸບາດໜຶ່ງ ວາຍ ຄິງຮົ່ວນີ້ ສ່ຳຊາໄປແປງອີກ ແຮງຍາກ ມີແຕ່ເຮົາອະນາໄມເລີຍ ແບບວ່າເອົາກະຈົກຫັ້ນນະມາຂຸດໆໆໆ ພວກນີ້ ກະຈົກພວກຜ້າອີ່ຫຍັງມາຟັນມັນ ໃຫ້ມັນຈຳດິນ ບາດແລ້ວເພິ່ນມາ ເພິ່ນຢຽບມັນຈຶ່ງສະບາຍ. ໂທ້ ພີ້ໆ ທາງນີ້ກະ ພວກນ້ອງກະອະນາໄມຢູ່ພີ່ນ້ອງເອີຍ ແຕ່ມື້ນັ້ນມາອັບເດດເນາະ ເພາະວ່າມື້ນັ້ນເຮົາປາມໄມ້ປະມານເຈັດແປດຕົ້ນ. ຄືຂ້ອຍຍິນພໍ່ເຖົ້າວ່າຢາກເອົາໂຕນີ້ລົງບໍ່ ປ້ຳແລ້ວບໍ່ນີ້? ນີ້ນະ ໂຕກະຕໍ່ນີ້ ລາວຢາກໃຫ້ປາດມື້ນັ້ນ. ໂດຍ. ຖ້າລາວຢາກໃຫ້ປາດກະໃຫ້ພໍ່ເຖົ້າອັນນັ້ນເດ້ ພໍ່ເຖົ້າໂຕເລື່ອຍມາມື້ນັ້ນເດ້ ຜູ້ເພິ່ນເລື່ອຍ ຜູ້ເພິ່ນປ້ຳໄມ້ນີ້ນະ ໃຫ້ເພິ່ນນັ້ນມາອັນນີ້. ມັນໄກເຮົາ ບໍ່ຕ້ອງຢ້ານ ມັນໄກເຮົາ ພຸ້ນໆ. ປາ ຖ້າແຕ່ງຝົນຕົກໜັກແລ້ວບາດນີ້ ຕົກແຮງເດ້ທາງນັ້ນ. ໂອ້ ຟ້າຮ້ອງພີ່ນ້ອງເອີຍ ທາງນັ້ນ ຮຶມໆໆໆຢູ່. ມາ ບາດນີ້ ຮອດບໍ່ ແມ່ຕາກໍຮອດ. ຄລິບນີ້ກະໂກຈົບໄປພຽງເທົ່ານີ້ພີ່ນ້ອງເອີຍ. ຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ ແລ້ວກະນ້ອງໆເນາະ ພີ່ນ້ອງເນາະ ເພາະວ່າເພິ່ນກະຢາກໄດ້ບ້ານຄືກັນ ເພາະວ່າເພິ່ນຍັງບໍ່ທັນມີບ້ານເນາະ ນ້ອງສາລີເນາະ ພີ່ນ້ອງເນາະ. ມື້ນີ້ພໍ່ເຖົ້າເພິ່ນກໍໜ້າຈະອັບເດດແຖວນັ້ນແຫຼະພີ່ນ້ອງເອີຍ ແລ້ວບັດນີ້ຈຶ່ງເຂົ້າໄປຫາແມ່ນ້ອງສາລີເນາະ ເພາະວ່າແມ່ເພິ່ນມາແລ້ວເນາະ. ໂດຍ. ແມ່ເພິ່ນກໍມາແລ້ວພີ່ນ້ອງເອີຍ ດຽວເຮົາເຂົ້າໄປຫານ້ອງ ຫາແມ່ເພິ່ນກ່ອນເນາະ. ຄລິບນີ້ກໍຈົບໄວ້ພຽງເທົ່ານີ້ພີ່ນ້ອງເອີຍ. ເອົາ ສະບາຍດີແດ່. ໂດຍ ສະບາຍດີເບິດສູ່ຜູ້ສູ່ຄົນ. ເວົ້າພ້ອມກັນພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ຕໍ່ໄປເນາະ.